ຢູ່ ແຕ່ວ່າທາງຊື່ເພິ່ນກະສາວນ້ອຍເນາະ ເພາະວ່າເພິ່ນຝາກມາ. ກາບສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມື້ນີ້ກໍມາພໍ້ກັບບ່າວຫວັງຄືເກົ່າພີ່ນ້ອງເອີຍ ກໍຊິມາຫາພໍ່ເຖົ້າເພິ່ນພີ່ນ້ອງເອີຍ ສອງເຖົ້າເພິ່ນ ຫຼືວ່າເພິ່ນຊິຍັງຫຼືບໍ່ພີ່ນ້ອງເອີຍ. ຕອນນີ້ກໍຮອດເຮືອນຊານເພິ່ນແລ້ວພີ່ນ້ອງເອີຍເນາະ ເພາະວ່າບ່າວຫວັງກໍມາໃຫ້ເຄື່ອງໃຫ້ເພິ່ນພີ່ນ້ອງເອີຍເນາະ ເພາະວ່າທາງ FC ເຮົາຝາກມາໃຫ້ເພິ່ນພີ່ນ້ອງເອີຍ ກໍມາຮອດເຮືອນເທິງຊານເພິ່ນ ຫຼືວ່າເພິ່ນຢູ່ຫຼືຍັງເນາະ ໄປເບິ່ງກັນພີ່ນ້ອງເອີຍ ທີມງານເຮົາກໍໄດ້. ໂທ້ ພີ່ນ້ອງເອີຍເນາະ ມາພໍ້ເພິ່ນອີກແລ້ວພີ່ນ້ອງເອີຍ ມາເທື່ອສອງອີກພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ພີ່ນ້ອງເອີຍ ມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ ມາມອບເຄື່ອງໃຫ້ເພິ່ນພີ່ນ້ອງເອີຍ ທັງ FC ບ່າວຫວັງນີ້ແຫຼະພີ່ນ້ອງເອີຍ ເພິ່ນຝາກເຄື່ອງມາ ເພາະວ່າບ່າວຫວັງກະໄດ້ມາເທື່ອສອງພີ່ນ້ອງ ມາມອບເຄື່ອງໃຫ້ເພິ່ນ. ຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ອໍ ຢູ່ດີມີແຮງຢູ່ ເພິ່ນວ່າ ເພິ່ນວ່າ ຄົບເບິດຢູ່ຕິ ເຄື່ອງນຸ່ງຂອງຖື? ມີສັງແຫຼະ. ໂທ້ ພີ່ນ້ອງເອີຍເນາະ ເພິ່ນກໍວ່າບໍ່ມີຫຍັງພີ່ນ້ອງເອີຍ. ບ່າວຫວັງກໍມາສອງຄົນພີ່ນ້ອງເອີຍ ກັບບ່າວນາເພິ່ນ ບ່າວແອເພິ່ນກໍບໍ່ໄດ້ມາພີ່ນ້ອງເອີຍ. ດຽວເນາະ ບ່າວຫວັງຊິເອົາໃຫ້ເຄື່ອງພີ່ນ້ອງເອີຍ ມາເບິ່ງເຄື່ອງບ່າວນາ ເພິ່ນຍັງເອົາລົງເຄື່ອງເນາະ. ເອີຍ ເອີ້ນເພິ່ນມາເບິ່ງ ມອບເຄື່ອງນີ້ ມອບເຄື່ອງ ມາພີ້ ມາແລ້ວ ພໍມາແລ້ວໄປນຳ ຢູ່ໄທເຮົາມາແລ້ວຊິເຮັດໄດ້ສະຫງົບ. ມາພີ້ ເພິ່ນຊິມອບເຄື່ອງນີ້ ມາໃຫ້ເຄື່ອງເດ້ ຖ່າຍສຸນັ້ນມາໃຫ້ເຄື່ອງ ຖ່າຍສຸນີ້ສຸນະມາໃຫ້ອີກ. ເພາະວ່າເມຍເພິ່ນກຳລັງຍ່າງມາພີ່ນ້ອງເອີຍເນາະ ທັງພໍ່ໃຫຍ່ແມ່ໃຫຍ່ເພິ່ນ. ມານັ່ງ ພີ່ນ້ອງເອີຍເນາະ ມາຄົບໜ້າຄົບຕາພີ່ນ້ອງເອີຍ. ເອົາ ຈັບກ້ອງແດ່. ເນາະ ມັນຈະເປັນເຄື່ອງແບບເຂົາຝາກມາ ທາງ FC ບ່າວຫວັງນີ້ແຫຼະຝາກມາ ວ່າຈະເປັນເຄື່ອງຫຍັງ ເຮົາກໍບໍ່ທັນຮູ້ນະ ແຕ່ມີຫຼາຍຢູ່ ແຕ່ວ່າທາງຊື່ເພິ່ນກະສາວນ້ອຍເນາະ ເພາະວ່າເພິ່ນຝາກມາ ເພິ່ນຄິດ ສາທຸເດີ ເພິ່ນຢູ່ດີຕົ້ນ ບ່າວຫວັງກະກຳລັງຮັບມື້ນີ້ ເຄື່ອງກໍເລີຍໄດ້ເອົາມາສົ່ງເລີຍ. ວ່າຈະເປັນເຄື່ອງປະເພດເສື້ອຜ້າ ສົ່ງຄົບເບິດຢູ່. ຢູ່ດີມີແຮງ ອາຍຸໝັ້ນຍືນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຜູ້ຂ້າຊ່ວຍ ເພາະວ່າຄົນເຖົ້າໄປໄດ້ມາບໍ່ໄດ້. ສາທຸ ແມ່ນຍືນ ແຕ່ເພິ່ນກະຊ່ອຍໄດ້ຊ່ຳນີ້ ເພິ່ນວ່າ ເພິ່ນກະພໍຊ່ອຍໄດ້ກະຊ່ອຍ ຊ່ອຍເຫຼືອກັນຫັ້ນແຫຼະ ແບບວ່າ ບ່າວຫວັງກະຖ່າຍກຳລັງຄລິບແລກ ກະເລີຍເພິ່ນຄິດເຫັນ ກະເລີຍເພິ່ນຊ່ອຍ. ຍືນ ໃຫ້ລ່ຳລວຍ. ແລ້ວມັນກະຊິມີຫຼາຍໂຕຢູ່ ພໍໄດ້ປ່ຽນ ປ່ຽນນຸ່ງປ່ຽນຖື. ແມ່ນວ່າ ຊ່ວຍໃຫ້ເຮົາທຸກຍາກປາກໝອງ ຢູ່ປ່າຢູ່ດົງນີ້. ແຕ່ວ່າເຂົ້ານ້ຳກໍຍັງມີຢູ່ມີກິນຢູ່ຕິ? ເຂົ້ານ້ຳກໍມີ ມີ 2-3 ໂລ. ຂໍນຳລູກຫຼານ. ເຂົ້ານ້ຳມັນກໍບໍ່ມີພີ່ນ້ອງເອີຍເນາະ. ທຸກຍາກຢູ່ປ່າ. ເພາະວ່າບ່າວຫວັງກໍບໍ່ຈັກຊິຊ່ອຍເພິ່ນພີ່ນ້ອງເອີຍ. ບ່າວຫວັງກໍບໍ່ມີຫຍັງພີ່ນ້ອງ. ຢູ່ເປັນລູກຫຼານ ຂໍເຂົ້າເຊົ້ານຳເຂົາ ສາມາດຊ່ວຍຊີວິດ ຊ່ວຍຊີວິດເຂົາ. ເພິ່ງພາລູກຫຼານເພິ່ນ ເພິ່ນກໍຢູ່ຜູ້ດຽວພີ່ນ້ອງເອີຍ ກັບລູກກັບເມຍເພິ່ນ. ບ່າວຫວັງກໍບໍ່ຈັກຊິວ່າແຫຼະ. ບ່າວຫວັງມາມື້ນີ້ກໍມາໃຫ້ເຄື່ອງເພິ່ນພີ່ນ້ອງ. ບ່າວຫວັງກໍບໍ່ມີແນວຊ່ອຍເພິ່ນ. ພໍແຕ່ວ່າມັນບໍ່ມີແບບປະເພດມຸ້ງບໍ່ມີ. ມຸ້ງ ປະເພດມຸ້ງ ແລ້ວກະເສື່ອບໍ່ມີ. ມີແຕ່ໂສ້ງເສື່ອເອົາມາໃຫ້. ເອົາ ບາງທີອາດ ເທື່ອໜ້າອາດຈະມີ ແຕ່ວ່າເທື່ອນີ້ເພິ່ນຊ່ອຍຊ່ຳນີ້ນະ. ມີເງິນຄຳ ພໍຊື້ພິກເກືອໃຫ້ໄດ້. ເພິ່ນມາຊ່ວຍເງິນຄຳ ພໍຊື້ພິກເກືອ. ພິກເກືອ ບໍ່ ເງິນຄຳ. ແປ້ງນົວກໍບໍ່ມີເນາະ. ບໍ່ມີ ເກືອແປ້ງນົວກໍມີ ໂຕນີ້ມີ ເນາະ. ບ່າວຫວັງກໍບໍ່ຈັກຊິວ່າເລີຍ ເພາະວ່າບ່າວຫວັງກະ ແປ້ງນົວເກືອກໍບໍ່ມີເນາະ. ເກືອໃຊ້ກໍຍາກ ເງິນຄຳກໍບໍ່ ເຮັດວຽກກໍບໍ່ໄດ້. ມຸ້ງເດ້ ມຸ້ງມີບໍ່? ມຸ້ງ ມີແຕ່ຂາດ. ມີແຕ່ເກົ່າພີ່ນ້ອງເອີຍ ຂາດແຂດເບິດເພິ່ນວ່າ. ບ່າວຫວັງກໍບໍ່ຈັກຊິຊ່ອຍເນາະ ແຕ່ວ່າລໍຖ້າທາງ FC ເພິ່ນ ບາງທີເພິ່ນໃຈບຸນເພິ່ນຈະຊ່ອຍ ຂາດເຂີນ. ທຸກຍາກ. ກໍເບິ່ງກັນຢູ່ຫັ້ນແຫຼະ. ເປີດເບິ່ງເບິ່ງ ເຄື່ອງມັນມີຫຼາຍປານໃດ. ໂຕໃດໃຊ້ໄດ້ເຮົາກໍໃຊ້ ໂຕໃດໃຊ້ບໍ່ໄດ້ເຮົາກໍໃຫ້ປະເພດລູກຫຼານເຮົາມີ ປະເພດໂສ້ງເສື້ອ. ໂສ້ງນີ້ ໂສ້ງເສື້ອ ນີ້ເສື້ອເດັກນ້ອຍ. ນີ້ ຖ້າມັນຕັນ. ເສື້ອ. ໃຊ້ ໃຊ້ໄດ້ກໍໃຊ້ ໃຊ້ບໍ່ໄດ້ກໍແບ່ງລູກແບ່ງຫຼານ ໂຕໃດມັນນ້ອຍນະ. ໂຕໃດມັນນ້ອຍກໍແບ່ງໃຫ້ລູກໃຫ້ຫຼານ. ວ່າມັນກໍຄົບເດ້ ເຄື່ອງຜູ້ໃຫຍ່ ເຄື່ອງເດັກນ້ອຍກໍມີ. ຈະເປັນເຄື່ອງເດັກນ້ອຍ. ກໍມີຫຼາຍຢູ່ ເສື້ອແຂນຍາວແດ່ ເສື້ອແຂນຍາວ ເສື້ອແຂນສັ້ນ ມີເບິດ. ເຫັນໄໝ ມີເຫັນ. ເປັນເສື້ອຫຍັງ ເສື້ອກັນໜາວເນາະ. ເສື້ອກັນໜາວ. ເອີ ເສື້ອກັນໜາວໂຕນີ້. ອັນມີເສື້ອຜ້າ. ເອີ ເສື້ອກັນໜາວ. ມັນກໍຄົບເບິດ ມີເສື້ອກັນໜາວແດ່. ເພິ່ນກໍດີໃຈແຫຼະພີ່ນ້ອງເນາະ ເພາະວ່າເພິ່ນກໍໄດ້ເຄື່ອງນຸ່ງ ເພາະວ່າເພິ່ນກໍນຸ່ງແຕ່ສົ້ງເກົ່າໆ ພີ່ນ້ອງເອີຍ ແຕ່ລະມື້ກໍໄດ້ ບໍ່ມີສົ້ງປ່ຽນ ເສື້ອປ່ຽນ. ອັນນີ້ກໍເພິ່ນໄດ້ເຄື່ອງໃໝ່ ພໍໄດ້ນຸ່ງໄດ້ປ່ຽນແຕ່ລະມື້. ມັນສົ້ງຂາຍາວເດ້. ເສື້ອຕົວນີ້ເສື້ອບໍ່? ສົ້ງບໍ່? ຄິດວ່າເສື້ອບໍ່ແມ່ນເນາະ. ພໍດີແລ້ວນີ້. ພີ່ນ້ອງເອີຍເນາະ ເພິ່ນກໍໄດ້ແລ້ວ ເຄື່ອງເສື້ອພໍໄດ້ນຸ່ງໄດ້ຖືແຕ່ລະມື້ເນາະ. ກໍຂອບໃຈເດີ ຂອບໃຈນຳພີ່ສາວນ້ອຍ ຂອບໃຈຫຼາຍ ໆ ທີ່ໃຫ້ເຄື່ອງ ເພິ່ນກໍຂໍໃຫ້ລ່ຳໃຫ້ລວຍ ຂໍຫາເງິນຫາຄຳຂໍໃຫ້ໄດ້ ໂອ້ ໄກ່ກໍຫຼາຍແທ້ເນາະ ຍາມແລ້ງມານີ້ຫຼາຍໄກ່. ເອົາ ຂອບໃຈເພິ່ນຕິ ຂອບໃຈເພິ່ນກ່ອນ. ຂອບໃຈຫຼາຍໆ ສາທຸ ຍືນຍືນ ໃຫ້ຮັ່ງມີ ຢູ່ດີມີແຮງ ເຈັບຊິໄຂ້ ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍເນາະ ຂໍຂອບອົກຂອບໃຈເດີ ພີ່ສາວນ້ອຍເນາະ ທີ່ໃຫ້ນ້ຳໃຈເພິ່ນ ຊ່ອຍເຫຼືອເພິ່ນ ເພາະວ່າເພິ່ນກໍບໍ່ມີເຄື່ອງນຸ່ງແທ້ ພີ່ນ້ອງເອີຍ. ກໍບໍ່ຫວັງກໍຊິໄດ້ລາພີ່ນ້ອງພຽງເທົ່ານີ້ ພີ່ນ້ອງເອີຍ. ຄລິບໜ້າພົບກັນໃໝ່ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ບາຍບາຍ.